ຮູ້ພາສາລາວມື້ລະຄຳ ຂໍສະເໜີຄຳວ່າຫຼົງ ຮຽບຮຽງໂດຍ ແສງຈັນ ສຸກກະເສມ. ຫຼົງແມ່ນຄຳກິລິຍາ, ຄຳລາວເດີມແປວ່າ ເຂົ້າໃຈບໍ່ຖືກ, ເຂົ້າໃຈຜິດ, ບໍ່ຈື່ລະຫວ່າງສອງສິ່ງ, ມົວເມົາ. ລືມທີ່ເປັນຄຳນາມທຳກ່ຽວກັບສະຕິ ຈຶ່ງພົບເຫັນໃຊ້ໃນແງ່ບວກ ແລະ ແງ່ລົບ. ສຳລັບແງ່ລົບ ມັກມີຄວາມໝາຍວ່າ ລືມຕົວ, ມົວເມົາ, ຫຼົງໄຫຼໃນສິ່ງທີ່ບໍ່ດີ, ຈຶ່ງພົບເຫັນໃຊ້ຫຼາຍໃນຊີວິດປະຈຳວັນ ແລະ ໃນທາງວັນນະຄະດີທັງສະໄໝໃໝ່ ແລະ ສະໄໝເກົ່າ. ຫຼົງເປັນຄຳທີ່ສາມາດກະຈາຍຄວາມໝາຍເປັນຄຳປະສົມ ຫຼື ວະລີ ແລະ ສຳນວນໄດ້. ຕົວຢ່າງເຊັ່ນ, ຢ່າຫຼົງຂາຍຄວາມລັບ. ຢ່າຫຼົງຢ່າລືມກັນເດີ້ ຍາມຈາກກັນໄປ. ໄປເຮັດບຸນ ກໍເລີຍຫຼົງເກີບກັນ. ຢ່າໄປຫຼົງກົນພວກຄົນບໍ່ດີເດີ້. ຫຼົງລັ່ນປາກຜິດ ຍ້ອນຄິດພາດພລັ້ງໄປ. ຂີ່ລົດໄຟໄປໄກ ເລີຍຫຼົງທິດຫຼົງທາງເລີຍ. ໄປເມືອງໃຫຍ່ບໍ່ຮູ້ທາງ ກໍເລີຍຫຼົງທີບ. ມີຄວາມຫຼົງໄຫຼນຳສິ່ງລໍ້ຕາລໍ້ໃຈ ຈະຜິດຫວັງພາຍຫຼັງ. ເຮັດວຽກຫຼົງໜ້າຫຼົງຫຼັງ ຍ້ອນບໍ່ເປັນລະບຽບ. ເຖົ້າແກ່ມາແລ້ວ ກໍຫຼົງໜ້າລືມຫຼັງ. ຂໍ້ມູນຂອງຄຳວ່າຫຼົງນີ້ ໄດ້ຂໍ້ມູນອ້າງອີງມາຈາກວັດຈະນານຸກົມພາສາລາວ ທອງຄຳ ອ່ອນມະນີສອນ ປີ 2008 ໜ້າ 788.